ກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດປະຈຳປີ 2017 ແລະ ທິດທາງແຜນການປີ 2018. ໃນວັນທີ 12 ເດືອນມີນາ ປີ 2018 ນີ້, ຢູ່ທີ່ສະໂມສອນເມືອງຮຸນ ໄດ້ເປີດກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດປະຈຳປີ 2017 ແລະ ທິດທາງແຜນການປີ 2018 ຂຶ້ນຢ່າງເປັນທາງການ. ພາຍໃຕ້ການເປັນປະທານຂອງທ່ານ ບຸນຄົງ ລາຈຽມພອນ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງຮຸນ, ມີຄະນະປະຈຳພັກເມືອງ, ຄະນະພັກ, ຫົວໜ້າ, ຮອງຫົວໜ້າຫ້ອງການຄະນະພັກຮາກຖານກຸ່ມບ້ານ, ນາຍບ້ານ ແລະ ການເງິນຂັ້ນບ້ານ, ພະນັກງານວິຊາການເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມພາຍຫຼັງທ່ານ ບຸນຄົງ ລາຈຽມພອນ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງຮຸນ ກ່າວເປີດພິທີຢ່າງເປັນທາງການ. ຈາກນັ້ນທ່ານ ຄຳພາຍ ຮັກປະສິດ ກຳມະການພັກເມືອງ, ຫົວໜ້າຫ້ອງການການເງິນເມືອງຮຸນ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດປະຈຳປີ 2017 ແລະ ທິດທາງແຜນການປີ 2018 ໂດຍອີງຕາມກົດໝາຍວ່າດ້ວຍງົບປະມານແຫ່ງລັດສະບັບປັບປຸງ ເລກທີ 71/ສພຊ ລົງວັນທີ 16 ທັນວາ 2015, ອີງຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 445/ນຍ ລົງວັນທີ 19 ທັນວາ 2015 ວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2017. ນອກຈາກນີ້, ກອງປະຊຸມຍັງໄດ້ຜ່ານບົດແນະນຳວ່າດ້ວຍການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2018, ແຜນລາຍຮັບລາຍຈ່າຍບໍລິຫານ, ດັດສົມ, ສົ່ງເສີມຂອງບັນດາຫ້ອງການອ້ອມຂ້າງເມືອງ, ແຈ້ງການແນະນຳກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ການຈັດຕັ້ງປະຕິບັດວຽກງານສະຖິຕິປະຈຳປີ 2017 ແລະ ທິດທາງແຜນການປີ 2018. ຈາກນັ້ນຜູ້ແທນກອງປະຊຸມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນຢ່າງມີເນື້ອໃນ ແລະ ຄວາມໝາຍໜັກແໜ້ນ.